ສະບາຍດີ ສະບາຍດີ ພົບກັນອີກແລ້ວບັນດາທ່ານ ກັບຊ່ອງຂອງວັດທະນະທຳຂອງຄົນລາວເນາະ. ມື້ນີ້ຂ້າພະເຈົ້າຈະມາຣີວິວສວນອາຫານພູນສຸກເນາະ ເອີ້ນວ່າສວນພູນສຸກກາງນາຄາເຟ້ເນາະ. ແລະ ສວນດັ່ງກ່າວນີ້ຕັ້ງຢູ່ທີ່ເມືອງ ແລະ ແຂວງຫຼວງພະບາງເນາະ ໂດຍຫ່າງຈາກຕົວເມືອງມາທາງຕາດກວາງຊີປະມານ 40 ກິໂລເນາະ ສຳລັບສວນພູນສຸກ. ສວນພູນສຸກນີ້ລະ ເອີ້ນວ່າສ້າງຕັ້ງຂຶ້ນມາໄດ້ປະມານ 1 ປີກວ່າເນາະ 1 ປີກວ່າ ລະພື້ນທີ່ເພິ່ນເຮັດສວນໂຕນີ້ລະແມ່ນເອີ້ນວ່າຕັ້ງໃສ່ໃຈກາງຂອງທົ່ງນາເນາະ ໃຈກາງຂອງທົ່ງນາ ໂດຍເຮັດເປັນສະພານເນາະ ສະພານສູງປະມານ 1 ແມັດ ຫຼື 1 ແມັດປາຍ ບາງຈຸດຂຶ້ນກັບຄວາມສູງຕ່ຳຂອງທົ່ງນາພື້ນທີ່ເນາະ ແລະ ນອກນັ້ນກໍຈະໄດ້ເຮັດຕູບເປັນແຕ່ລະຕູບເນາະ ຫຼືວ່າເປັນເຮືອນເນາະ ເຮັດເປັນເຮືອນຮັບແຂກ ເປັນແຕ່ລະເຮືອນໄວ້ເລີຍເນາະ. ນີ້ຈະແມ່ນອີກເຮືອນໜຶ່ງທີ່ຕິດກັບຕົ້ນໄມ້. ໂອ້ ບັນຍາກາດສຸດຍອດເລີຍ ຮົ່ມເຢັນ ເໝາະທີ່ສຸດສຳລັບການມາພັກຜ່ອນ ຢ່ອນອາລົມ ນັ່ງຈິບເບຍເຢັນໆເນາະ ລະແມ່ນສວນພູນສຸກເໝາະສົມທີ່ສຸດໃນຊ່ວງນີ້ວ່າຊະ. ແລະ ບັນຍາກາດສຳລັບຢູ່ສວນພູນສຸກນີ້ລະ ປະມານຕອນສວຍນີ້ກໍຈະມີລົມພັດເຢັນໆເນາະ ລົມພັດເຢັນເຊີຍໆໄວ້ເນາະ. ໂອ້ ຄືຂ້າພະເຈົ້າຊິກະເອີ້ນວ່າສຸດຍອດແຫຼະເນາະ ມັກສຸດແຫຼະບັນຍາກາດແບບນີ້ເນາະ ມີອາຫານແຊບໆ ມີຈຸດນອນກາງເຕັນເນາະ ຫຼືວ່າຈຸດແຄມປິງເນາະ. ສຳລັບການໃຫ້ບໍລິການຂອງສວນພູນສຸກນີ້ ຄວາມຈິງເພິ່ນກໍມີຫຼາຍກິດຈະກຳ ແຕ່ວ່າມື້ນີ້ຂ້າພະເຈົ້າຈະນຳສະເໜີຢູ່ສາມບັນຫາເນາະ. ອັນທີໜຶ່ງກໍແມ່ນກ່ຽວກັບໃຫ້ການບໍລິການດ້ານອາຫານການກິນເນາະ ແລະ ອັນທີສອງລະແມ່ນໃຫ້ບໍລິການດ້ານການເຮັດແຄມປິງເນາະ ແຄມປິງ ແລະ ອັນທີສາມແມ່ນໃຫ້ບໍລິການເປັນກິດຈະກຳຂີ່ລົດໄຟເນາະ ຂີ່ລົດໄຟ. ອັນກ່ອນນັ້ນເຮົາຈະເປັນໄຮໄລຂອງງານລະແມ່ນກິດຈະກຳຂີ່ລົດໄຟເນາະ. ຜູ້ໃດມາສວນພູນສຸກນີ້ຕ້ອງເອີ້ນວ່າໄດ້ຂີ່ລົດໄຟເນາະ. ອັນເຮົາຈະເອີ້ນວ່ານຳສະເໜີພິເສດກ່ຽວກັບໂຕຂີ່ລົດໄຟນີ້ເນາະ. ສຳລັບການຂີ່ລົດໄຟລະແມ່ນເພິ່ນຈະມີລາຄາໃຫ້ ເອີ້ນວ່າເຮົາຕ້ອງໄດ້ຊື້ປີ້ເນາະ ປີ້ໜຶ່ງລະແມ່ນ 50,000 ກີບເນາະ ປີ້ໜຶ່ງ 50,000 ກີບ. ໃນປີ້ໜຶ່ງນີ້ລະແມ່ນຂີ່ໄດ້ສອງລອບເນາະ ຂີ່ໄດ້ສອງລອບ ແລະ ໃນປີ້ທີ່ເຮົາຊື້ຂີ່ລົດໄຟໂຕນີ້ນີ້ລະແມ່ນສາມາດໄປແລກເອົາເຄື່ອງດື່ມຢູ່ທີ່ຈຸດພັກລົດເນາະ ເອີ້ນວ່າຈຸດພັກລົດໄຟ ເຂົາເຈົ້າຈະພັກລົດໄຟໄວ້ໃຫ້ເຮົາໄປແລກເອົາເປັນເຄື່ອງດື່ມ ຫຼືເປັນເຂົ້າໜົມຕ່າງໆນັ້ນໄດ້ເນາະ ລະໃຫ້ເລືອກເອົາວ່າຊັ້ນຊະ. ຊັ້ນລະເຮົາໄປເບິ່ງບັນຍາກາດການຂີ່ລົດໄຟກັນເລີຍເນາະ. ຕໍ່ໄປມອບໃຫ້ນ້ອງນາງນຸ່ນເນາະ ເປັນຜູ້ນຳພາທ່ຽວ ຂີ່ລົດໄຟເຫາະໃນຄັ້ງນີ້. ຖືວ່າກິດຈະກຳຂີ່ລົດໄຟນີ້ລະແມ່ນເປັນກຳລັງໄດ້ຮັບຄວາມນິຍົມຂອງນັກທ່ອງທ່ຽວເນາະ. ຜູ້ໃດມາທ່ຽວສວນພູນສຸກລະແມ່ນຈະຕ້ອງໄດ້ຂີ່ລົດໄຟນີ້ເນາະ. ຖືວ່າຖ້ຽວໜຶ່ງເຂົາເຈົ້າກໍສາມາດສ້າງລາຍໄດ້ຢູ່ຫຼາຍສົມຄວນເນາະ. ໃນລົດໄຟນີ້ ຄວາມຈິງລະ ຖ້າວ່າເປັນເດັກກາງຄົນຂຶ້ນໄປນີ້ແມ່ນຈະນັ່ງໄດ້ໜຶ່ງຕູ້ລະແມ່ນຫ້າຄົນເນາະ. ໜຶ່ງຕູ້ລະຫ້າຄົນ ແລະມີທັງໝົດສີ່ຕູ້ ສະແດງວ່າຖ້ຽວໜຶ່ງເຂົາເຈົ້າສາມາດເຮັດລາຍໄດ້ ຫຼືວ່າສາມາດສ້າງລາຍໄດ້ໃຫ້ເຂົາເຈົ້າແມ່ນຖ້ຽວໜຶ່ງລະແມ່ນ ລອບໜຶ່ງຫັ້ນນະເນາະ ລະແມ່ນ 1 ລ້ານກີບເນາະ ສຳລັບຜູ້ກາງຄົນຂຶ້ນໄປ. ຖ້າຖ້ຽວໃດມີເດັກນ້ອຍມີອັນນັ້ນນຳ ແມ່ນຈະໄລ່ຫົວຄົນເລີຍເນາະ ຫົວຄົນໜຶ່ງລະແມ່ນ 50,000 ກີບເລີຍ ບໍ່ຍົກເວັ້ນຜູ້ໃຫຍ່ຜູ້ນ້ອຍເນາະ ແມ່ນ 50,000 ກີບເລີຍ. ແລະປີດັ່ງກ່າວນີ້ກໍຄືຮູ້ເນາະ ຈະເອົາໄປແລກເອົາອັນນ່າ ເຄື່ອງດື່ມຢູ່ທີ່ຮ້ານພັກລົດເຂົາເຈົ້າຕື່ມບາດໜຶ່ງເນາະ. ສະນັ້ນ ຕໍ່ໄປກໍໃຫ້ນ້ອງນຸ່ນເປັນຜູ້ບັນລະຍາຍ ນ້ອງນຸ່ນເປັນຜູ້ພາທ່ຽວຊົມຂີ່ລົດໄຟເຫາະໃນເທື່ອນີ້ເນາະ. ເປັນແນວໃດຕິດຕາມນຳກັນເລີຍ. ນ້ອງລະວັງ ເບິ່ງນ້ອງແດ່ ເບິ່ງນ້ອງ ກຶກກັກເມື່ອກີ້ ແລ້ວກໍແຮງຮ້າຍແຫຼະ. ອັນນີ້ຄັນຮົ່ມໃຜອະ? ຄັນຮົ່ມເຂົາອະ? ໂອເຄ ໂອເຄ. ບໍ່ ທາງໜ້ານີ້ວ່າງ ເຂົາບໍ່ເອົາມາເນາະ. ບໍ່ ທາງໜ້າເຮົານີ້ນະວ່າງ ເຂົາບໍ່ເອົາມາ. ເອົາໃສ່ນີ້ເລີຍເດ້ ເອົາຕິດໜ້າເຂົາເລີຍລະ ກິນກ່ອນ. ເອີຍ ມີຄັນຮົ່ມໃຫ້ເຂົາບໍ່? ໂອເຄ. ດຽວນີ້ ຕັ້ນ ຢ່າເອົາຂຶ້ນ ເອົາຂຶ້ນສູງໆດິ. ເອົາຂຶ້ນສູງໆ ບໍ່ເຫັນ. ເອົາສູງໆ ມັນບໍ່ເຫັນຄົນ. ຕັ້ນ ຕັ້ນ ນັ້ນລະວັງມັນຕຳຕົ້ນໄມ້. ໂອເຄ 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 ເອົາ ວ້າ ຕັ້ນ ເຈັບຫຼັງບໍ່? ເອີ ເຈັບຫຼັງ ນ້ອງຊິຈັບນະ. ຮູບທຳໄມ? ເຈັບແອວ. ໄປ ເຮົາລົງມາແດ່ ດຽວຈອດກ່ອນ ຈອດກ່ອນ. ໂອເຄ ຍັງ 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 ດຽວລະວະ ນ້ອງ. ຕອນໄປເຮົາຈະບໍ່ຫາຕັງຄັນຮ່ວມໄອ້ນຸ່ນ ຈະບໍ່ຫາຕັງ. ໄປ ເຮົາໄປແລກນ້ຳ. ປັນນີ້ນັ້ນນະ ໂກໂກ້ລາວາ. ຕ້ອງ ໂປຣດິວເຊີ. ອາເບັດ ນ້ອງດາ ໄປຊິແລກນ້ຳຂອງນ້ອງດາເດ. ໄປກະເຫຼັ້ມໄດ້ບໍ່? ເອົາຫຍັງນະ? ເອົາຫຍັງ? ເອົາຫຍັງ? ເອົານົມມາ. ໂດຍ ເອົານົມ. ໄປຊື້ເລີຍ ນົມຊົມພູ. ນີ້ນະ ຈັກປີ? ສີ່ ໄປເລີຍ. ຂອບໃຈ. ນ້ອງບໍ່ເອົານົມນະ. ປ່ຽນນ້ຳ ເອົານົມ. ເອົານົມມາ. ຂອບໃຈ. ທ່າແມ່ມາເລີຍເນາະ. ແຕ່ວ່າຍັງຮ້ອນຢູ່ ເຊ. ຟ້າກາງເລີຍ ກະຊິບໍ່ກາງ ແຕ່ວ່າແດດຮ້ອນ. ໄປ ເຮົາໄປບ່ອນເກົ່າບ່ອນເດີມ. ເອົາ ເຂົາເອົາຄັນຮົ່ມລົງອະ. ບໍ່ມີຄັນຮົ່ມຈ້າ. ບໍ່ເອົາຄັນຮົ່ມ. ບໍ່ເອົາຄັນຮົ່ມລົງ. ລົງ ເອົາລົງ ເອົາບໍ່? ນີ້ບ່ອນແລກ ມືດ. ເຮົາຢ້ານບໍ່ ເຮົາຢ້ານມີຄົນນັ່ງຫຼັງ. ເອີ ບໍ່ ເຂົາເອົາຂະໜົມລົງ ເຮົາເອົາຂະໜົມໄປ. ເບິ່ງສະພາບໄອ້ນຸ່ນລະຈົ່ງຄັນຮົ່ມໄວ້. ອຸ້ຍ ຢ່າເຮັດຈັ່ງຊັ້ນຊິ. ໂອ້ຍ ໄດ້ຮ້ອນ. ນ້ອງກາງໄໝ ມັນຮ້ອນນະ ກາງໃຫ້ໜູແດ່. Thank you ຄ່ະ. ມາຮອດນີ້ເນາະ, ຄລິບນີ້ເຮົາກໍຊິໄດ້ຂໍຈົບໄວ້ພຽງເທົ່ານີ້ກ່ອນ. ຂອບໃຈໝູ່ເພື່ອນ ແລະກະ FC ທຸກໆທ່ານທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບຄລິບເນາະ. ຂອບໃຈບັນດາທ່ານ, ຂໍບັນດາທ່ານຢູ່ດີມີແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂອບໃຈ. ໄປ ລົງ. ອຸ້ຍ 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 ມັນໄຫຼ. ໂອເຄ ໄປລົງ. ອຶບ. ເອົາອີກນະ ເອົານັ້ນ ໂອ້ ຍັງເປີດຕະຫຼອດເນາະ.